ເອົາ ພີ່ນ້ອງເອີຍ ເປີດພາບມາກະຢູ່ບ້ານໃໝ່ບ່າວຕູນ ພີ່ນ້ອງເນາະ. ມື້ນີ້ກະຕື່ນເຊົ້າໆ ພີ່ນ້ອງນີ້ ອາກາດກຳລັງອ່ອນໆ ແດດກຳລັງອ່ອນໆຢູ່ ພີ່ນ້ອງເອີຍ. ເຈົ້າ ກາບທັກທາຍສະບາຍດີເດີ ສະບາຍດີພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນ ຍິນດີຕ້ອນຮັບຊ່ອງອາຕູນ Channel ເຊັ່ນເກົ່າເຊັ່ນເຄີຍ ພີ່ນ້ອງເນາະ. ມື້ນີ້ບ່າວຕູນກະບາງເທື່ອວ່າຈະບໍ່ໄດ້ໄປທາງໃດ ພີ່ນ້ອງ ກໍເນື່ອງຈາກວ່າມື້ນີ້ເປັນມື້ທີ່ອ້າຍເຂີຍບ່າວຕູນ ແລ້ວກະອ້າຍເພິ່ນມາເລີ່ມເຮັດເຮືອນ ພີ່ນ້ອງ. ແຕ່ຊິບອກກ່ອນລ່ວງໜ້າເດີ ພີ່ນ້ອງເດີ ທາງອ້າຍເຂີຍບ່າວຕູນ ແລ້ວກະອ້າຍ ມັນບໍ່ແມ່ນຊ່າງ ພີ່ນ້ອງ ກໍບໍ່ຕ້ອງດຣາມາເດີ. ຖ້າບ່ອນໃດເພິ່ນເຮັດມັນບໍ່ຖືກບໍ່ຕ້ອງຕາມທີ່ຊ່າງທົ່ວໄປເພິ່ນເຮັດ ກໍບໍ່ຕ້ອງດຣາມາກັນ ພີ່ນ້ອງ ເພາະວ່າເພິ່ນກໍບໍ່ແມ່ນຊ່າງ. ບ່າວຕູນກໍຢາກຈ້າງຊ່າງຢູ່ ແຕ່ວ່າກໍບໍ່ໄຫວ ພີ່ນ້ອງ ຕັ້ງ 60-70 ລ້ານພຸ້ນ. ຖາມບ່າວເມກມື້ວານນີ້ວ່າ ຖ້າໃຫ້ຊ່າງຫວຽດເພິ່ນມາຕັດນີ້ ເພິ່ນໃຊ້ເວລາຈັກມື້? ເພິ່ນວ່າ 2 ມື້ແລ້ວ. 2 ມື້ແລ້ວນີ້ເທົ່າໃດ? ບ່າວເມກເພິ່ນປະມານວ່າ ເພາະວ່າເຮືອນບ່າວຕູນເພິ່ນປະມານວ່າສ່ຳ 70 ລ້ານ ເພິ່ນວ່າ ສ່ຳ 70 ລ້ານ ເພິ່ນວ່າຈັ່ງຊັ້ນ. ໂອ້ ບໍ່ໄຫວດອກ ເງິນຕິດໂຕປັດຈຸບັນນີ້ນີ້ ບໍ່ຢາກຊິເວົ້າ ພີ່ນ້ອງ. ໄປ ພີ່ນ້ອງ ພຸ້ນ ສອງຄົນ ພີ່ນ້ອງເອີຍ ເພິ່ນມາເລີ່ມງານສອງຄົນ. ນີ້ ກະຕອນນີ້ກຳລັງຈະເຮັດຫ້າງ ພີ່ນ້ອງ ເຮັດຫ້າງ ຫຼືວ່າເຮັດຮ້ານ ບ່ອນຢູ່ ບ່ອນຂຶ້ນໄປຕັດ. ລະວັງເດີ ບໍ່ຕ້ອງງ່າຍໆເນາະ ເກີກເນາະ. ນີ້ ເຈົ້າ ກຳລັງຈະເຮັດຮ້ານ ພີ່ນ້ອງ ເຮັດຮ້ານບ່ອນສຳບາຍຂຶ້ນໄປຕັດ. ພໍດີມີ FC ຄອມເມັນວ່າ ສູງ ເຮັດສູງມັນຈຶ່ງງາມ ເພິ່ນວ່າສ່ຳ 3 ແມັດ 3 ແມັດຂຶ້ນ ເພິ່ນວ່າງາມ. ແຕ່ພໍດີເລີຍ ເຮືອນບ່າວຕູນນີ້ກະຄວາມສູງ ຄວາມສູງນີ້ຕັ້ງແຕ່ພື້ນຫາຄານເທິງ ຄານສຸດເລີຍ 3 ແມັດ 3 ພີ່ນ້ອງເອີຍ 3 ແມັດ 3 ນີ້ແຫຼະ 3 ແມັດ 3. ກະມັນມີບາງກົກທີ່ຕັດຖິ້ມ ບາງກົກກະອາດຈະເພີ່ມແດ່ຈັກໜ້ອຍ ພີ່ນ້ອງ ບາງກົກຕັດຖິ້ມ ບາງກົກກະເພີ່ມຈັກໜ້ອຍໜຶ່ງ ປະມານນັ້ນ ພີ່ນ້ອງ. ນີ້ ຕັ້ງ ພໍດີອ້າຍເຂີຍກັບອັນອ້າຍຂອງບ່າວຕູນ ພໍດີມື້ວານນີ້ ພໍດີບ່າວຕູນກໍວ່າ ກະຊິຫາຢືມເງິນຈ້າງຊ່າງມາເຮັດ ເພິ່ນກໍເລີຍອີ່ຕົນວ່າບໍ່ຈ້າງກໍໄດ້ ດຽວຕົວເອງຊິມາເຮັດ ແຕ່ວ່າບໍ່ໄດ້ທັນທຸກມື້ເດ້. ບໍ່ໄດ້ທັນທຸກມື້ ຖ້າມື້ໃດມັນ ເອີ້ນວ່າວຽກໜັກໃນຄອບຄົວ ຄືວຽກໄປຮົ້ວໄປສວນຈັ່ງຊີ້ ວຽກໜັກ ບໍ່ມີຄົນຂັບລົດຂັບລາຈັ່ງຊີ້ ເພິ່ນກໍໄປ. ຖ້າມື້ໃດແບບວ່າບໍ່ໄດ້ຂັບລົດຈັ່ງຊີ້ ແບບບໍ່ມີວຽກໜັກ ແບບວຽກແບບຜູ້ຍິງເຮັດເອງໄດ້ຫັ້ນນະ ເພິ່ນກໍສາມາດເຮັດວຽກຢູ່ນີ້. ບ່າວຕູນກໍເຫັນໃຈເພິ່ນຢູ່ ພີ່ນ້ອງ. ນີ້ ເອີຍ ກຣາງ ໄອ້ຍາຕັກກະ ບໍ່ໄດ້ຕັກອາຫານ. ປ່ຽນໃຈບັດນີ້ ພີ່ນ້ອງເອີຍ ປ່ຽນໃຈເຮັດເປັນອັນນ່າ ຄ້າຍໆຄືຄັນໄດ ພີ່ນ້ອງ ຄັນໄດທີ່ຕັ້ງໄດ້ ບໍ່ເຮັດແລ້ວຮ້ານບາດນີ້. ຄັນເຮັດຮ້ານນີ້ມັນຈະຕັ້ງຢູ່ບ່ອນເກົ່າເລີຍນະ. ແທກໄດ້ເປັນແມັດ 2 ແມັດ. ພໍດີເຢືອງແກ ຢາຕັກຢາເຕີນຢາ ແລະ ໄດ້ເຕີນຢາ 2 ແມັດ. ພຸ້ນ ຈົບ. ບໍ່ຄ້ານນະ ມາເຮັດວຽກຢູ່ນີ້ເດີ. ຊິຕໍ່ອ້າຍໃຫຍ່ນາຍຊ່າງ. ກຳລັງຈະ ເສົາສູງ 3 ແມັດ 3 ກະເຮັດຮ່າງອັນນີ້ກະສ່ຳ 3 ແມັດ ພໍດີເລີຍ. ສູງໂພດກະມັນຕີງ. ເຮັດຮ່າງພີ່ນ້ອງເອີຍ. ແວ່ນນັ້ນລະຖາກະ ແວ່ນນັ້ນລະຖາກ ນັ້ນແຫຼະ ຊິໄປຊື້ປູນ. ແຕ່ວ່າບໍ່ມີບ່ອນມ້ຽນເດີປູນນີ້ ກະເທີນຊື້ຫຼາຍເລີຍ ໂປະເລີຍຄຸນເປລຍ. ມັນກະໄປບ່ອນໃນດອກ ມັນຕັກໄມ່ຕອນ ກະເທີນນະເຢເປລຍ. ມັນກາ ກະຕາມັນນ້ຳຢາຢູ່ທາກຕະແຫຼກ ກະເນີມດີຢູ່. ກະເທີນນັ້ນແຫຼະ ສະມຸຍສະບານກະໄປ ກະເທີນກະຈຳເອລ ອັນນັ້ນ ມີຖອຍຄຳພອດຕະຫາຍ. ເອີເນາະ ແວ່ນມາເທີກັນໄໝ. ມັນເອົາໄປບາງຕາກະສະ ກໍໃນ ກະວ່າເບີກັນໝາຍ ກະວ່າເບັນເລີຍ ເຈົ້າຈອກຕະຕອດແຕ່ງວ່າໄດ້ໄປປອດ ບາດກະສອບຕະອອບ ນີ້ ເອີ ເຈົ້າ ອ້າວ ເບົາໂກພີ່ນ້ອງເອີຍ ນະດົນມາເບົາໂກ ໂອ້ໂຕ. ສະບາຍດີ ສະບາຍດີຄືກັນ ສະບາຍດີເດີ. ນີ້ພີ່ນ້ອງ ເຮັດຮາກພີ່ນ້ອງ ບ່ອນຢືນ ບ່ອນນັ້ນ ບ່ອນຢຽບ ບ່ອນຢຽບ ບ່ອນໃກ້ເສົາຫັ້ນເດ້ບໍ່ໂກ ຫຼືວ່າຕອນໂບກຕອນຫຍັງກໍໃສ່ໄດ້ນະ. ອັນນີ້ ໂດຍ ສະບາຍດີເດີ ສະບາຍດີ ໂດຍ ຈະເຮັດແນວໃດບາດນີ້? ດອກແດງ ຍໍນັ້ນແຫຼະ ຕອກ ຍໍເລີຍບາດນີ້. ພຸ້ນເດ້ແມ່ເຮົາ ພຸ້ນໆ. ເອົ້າ ກີ້ລະຍ່າງໄປຫັ້ນ ຍ່າງໄປສົ່ງຫຼານໄປໂຮງຮຽນ ແມ່ນບໍ່? ແມ່ນ. ອໍ ເພາະວ່າຫຼານຂີ້ຄ້ານຮຽນໜັງສື. ລະວັງເດີ ລະວັງເດີ. ຕົວໜູໝຸຍນີ້ມີຫາກັດ ຫຼືບໍ່ເນາະ? ໄງຕັ້ງຕົວເລີຍນີ້ ປະກອບ ກຳລັງ ຈະເອົາຕົວນີ້ຄືເກົ່າບໍ່? ມຸດໂດນເລີຍ ນະ ຕີວິງເປັນນະ. ເມັດສີ່ ເຊື່ອບໍ່? ເມັດສີ່ນີ້ ຄືຮູ້ວ່າເມັດສີ່? ເດົາເອົາດີ ມາ ເກັ່ງແທ້ວ່າ ເດົາເອົາ ເດົາ ເອີ ເມັດສີ່ ຂ້ອຍກໍເມັດຫ້າແຫຼະ ເມັດຫ້າ ເມັດຫົກ. ບ່າວໂກນີ້ໄດ້ເມັດຫົກເດ້ ບ່າວໂກ ບ່າວຕູນນີ້ເມັດຫ້າ ເມັດຫ້າ ເຈົ້າເມັດຫົກ. ກິນເດັກ ກິນເດັກ ປາ ແມ່ນ 5 ປາຍນີ້ແຫຼະ 56 57 ຄວາມສູງ. ເອີນະ ແນວນັ້ນກໍໄດ້ ບໍ່ຕ້ອງເລື່ອຍດອກ ສ່ຳແບບຍໍໄດ້. ເອີ ປະມັນແນວນັ້ນແຫຼະ. ຕອກ. ສ້າງໃໝ່ໃຈປາຊິງ ເຄີຍເຮັດເຮືອນ ລອງເຮັດ ບໍ່ເປັນກັນແລ້ວ. ເຂົ້າງ່າຍເລີຍໄມ້ອັນນີ້. ອັນໄມ້ອາກອນບໍ່ງ່າຍເດ້. ໄມ້ບາກ. ຕະປູແປດບໍ່ນີ້? ບໍ່ແມ່ນ. ເຍອະເປີດ ບໍ່ໃຫຍ່ບໍ່ສ່ຳນີ້ວະ? ນີ້ ນີ້ ໂຕນີ້ນີ້ບໍ່? ພໍດີບໍ່? ບໍ່ໃຫຍ່ດອກ. ຕອກມັນ ໃຫຍ່ໂພດກໍອົງເອງ ອົງເອງເລີຍ. ໄມ້ເນື້ອອ່ອນເນາະ. ໄມ້ບາກ ອ່ອນສຸດໃນພັດຕະພີເລີຍ ໄມ້ບາກນີ້. ໄມ້ບາກ. ໄມ້ບາກ ດີແຕ່ ດີບ່ອນດຽວມັນຕອກແລ້ວມັນບໍ່ແຕກ. ເບິ່ງຕະປູ ໄດ້ຢູ່. ໄດ້ບໍ່? ໄດ້ ເຫຼືອ ເຫຼືອ. ນີ້ ຍໍແຫຼະ. ຍໍບໍ່? ຕອກຢູ່ເທິງບໍ່? ເອີ. ແຕ່ບໍ່ໂດໃຈແລ້ວກໍວ່າເຮົາມາລອຍແຕກ. ຕອກນອກຫັ້ນເລີຍກໍໄດ້. ຕອກນອກ. ເບິ່ງທາງນັ້ນຄືມືດຄຶ້ມເນາະ ທາງນັ້ນເນາະ. ແມ່ນ ຄືມັນຄືຊິຕົກ. ນ້ຳໝອກນະ ນ້ຳໝອກມົນລະພິດ ນ້ຳໝອກອີ່ຫຍັງລະເອີ້ນ ນ້ຳໝອກມົນລະພິດຫັ້ນແຫຼະ. ຕົວນີ້ເຮົາຊິຢຽບ ຄືແນ່ຕອກຕະປູ 12 ລະ. ຫຶ? ເບີໃດ? ກະພຸດ. ເອີ ນະ. ແຕ່ປ້າຫັ້ນນະ. ຢ່າອ່ານໄດ້ບໍ່? 983 ເດີ. ເດີ. 82707. 707. ໂທຫາອ້າຍກ່ອນພີ່ນ້ອງເອີຍ ເພິ່ນເມືອທ່າແຕງ ຊິວ່າເພິ່ນຊື້ອັນປູນ. ປູນແດງມັນແຫ້ງແລ້ວນະ ແລ້ວເຮົາຟ້າວກັນ. ຕະປູ. ເພິ່ນບໍ່ສະດວກຮັບສາຍ. ຄືຫ້ອງການ. ຮະ? ຫ້ອງການໂທ. ອັນນີ້ໄປ. ດຽວເພິ່ນອອກມາກ່ອນ ພີ່ນ້ອງ ດຽວຊິໂທກັບຈັກໜ່ອຍ. ນອນແລ້ວ. ຕໍ່ໄປ. ເຮືອນບ່າວໂກເດ້ ຮອດໃສລະບ່າວໂກ? ຮະ? ເຮືອນ ຄືເກົ່າ ກຳລັງໂບກ ໃຫ້ເຂົາໂບກ. ຄືວ່າເບື້ອງໜຶ່ງຄືວ່າແຕກລະ. ຫຶ? ຄືວ່າແຕກລະເບື້ອງໜຶ່ງ. ຕົວໃດ? ຫຼັງຄາ. ບໍ່ ມ້າງອອກເບິດເລີຍເດ້. ມ້າງແລ້ວບໍ່ດຽວນີ້? ມ້າງອອກເບິດແລ້ວ. ລົນນິເວດໃໝ່ເລີຍ. ມ້າງອອກແລ້ວກໍຍົກຂຶ້ນໃໝ່. ຍົກຂາວ ຍົກຂາວ ຍົກຄືຂຶ້ນໃໝ່ ເພາະວ່າມັນຕ່ຳເດ້. ຕ່ຳແລ້ວມັນບໍ່ໄຫຼປານນີ້. ຍົກຂຶ້ນແລ້ວກໍ ໄຫຼຢູ່ ເພາະວ່າຊ່ວງນີ້ກະຝົນຕະຫຼອດທາງນັ້ນ ແຕ່ວ່າທາງສວນບ່າວຕຽງຫັ້ນບໍ່ຮອດອີກ ບໍ່ມີຝົນ ຢູ່ຫັ້ນງຶດຄືກັນ ເຫັນໃຈເພິ່ນຢູ່ ມີແຕ່ມື້ຂ້ອຍມາຫັ້ນແຫຼະ ມື້ນັ້ນແຫຼະ ເພິ່ນບໍ່ມີວາສະໜາເຮັດສວນ ແຕ່ວ່າທາງນັ້ນ ງຶດຢູ່ໃດ ທາງອື່ນນີ້ຕົກທຸກໝ່ອງ ໄປສວນບ່າວຕຽງມິດ ມິດຈີຫຼີ ບໍ່ຕົກທາງນັ້ນ ເບິ່ງແມ ຄືແຖວເຮືອນນ້ອງໜູເນາະ ໃກ້ໆກັນນັ້ນແຫຼະ ເຮືອນນ້ອງໜູກັບເດັ່ນບ່າວຕຽງ ເຮືອນນ້ອງໜູພັດຕົກ ພັດໄປເດັ່ນບ່າວຕຽງ ຍັງແຫ້ງຄືເກົ່າ ຍັງແຫ້ງ ບໍ່ຮູ້ວ່າເປັນຫຍັງ ມັນເຂດອີ່ສັງແທ້ລະ ຄືວ່າຝົນບໍ່ຕົກ ມີແຕ່ມື້ຂ້ອຍໄປຫັ້ນນະ ມື້ສຸດທ້າຍ ມື້ນັ້ນມັນເບິ່ງນ້ຳໝອກລົງເຕັມເລີຍ. ຕອກບໍ່ຈ້ຳກໍໄດ້ ບໍ່ໄດ້ຖອດຕົວນັ້ນ ຕົວນັ້ນ. ໂອເຄ ຍົກບາດນີ້ ຍັງຊິຕອກບໍ່? ຕອກ ຕອກບໍ່ຢາກ ຕົວໃດມັນຄືເອັນ ມັນຕີງຢູ່ນີ້ ຍັງຕີງຢູ່ ຊິຢູ່ໄດ້ບໍ່ມັນຕີງ? ນີ້ນະ ພວກນີ້ນະ ຮຽບຮ້ອຍພີ່ນ້ອງເອີຍ. ເອົາ ບາດນີ້ລອງຍົກເບິ່ງ. ໂອ້ ໜັກແດ່ບໍ່ໂກ? ໂອ້ ສູງເຕີບເວີຍ. ສູງເນາະ. ເອົາເນາະ ຢ່າເລີຍຕັກອາຫານ ແລ້ວມັນໜອກດອກ ມັນໜອກໃນມັນດອກ ໃນດອກ ມັນໃນ ມັນດອກຕໍ່ໄດ້ຍານ. ມາ ຍໍໄດ້ບໍ່? ເອົາລົງ ເອົາລົງ ເອົາລົງຄືນ. ໄປ ມາ ໂອ້ຍ ໜັກເດ້. ປິ່ນຕິ ປິ່ນຕິ. ເອົາຂາມັນລົງກ່ອນໄປທາງນັ້ນ. ຮຶບ ສະເໝີຢູ່ບໍ່ຂາມັນ? ສະເໝີ ແຕ່ວ່າດິນ ດິນມັນບໍ່ສະເໝີ. ເອີ ກໍປັບ ບ່ອນໃດຊິຕັ້ງກໍປັບດິນ. ເອີ ຈັກໜ້ອຍ ຈັກໜ້ອຍປັບ ຢູ່ນີ້ ປັບຢູ່ນີ້ ປັບທີ່ຕໍ່ລະອຽດເລີຍ. ຮຽບຮ້ອຍແລ້ວ ຫາງໜຶ່ງພີ່ນ້ອງ ອີກຫາງໜຶ່ງ ບາດນີ້ ສຳລັບນ້ອງບອງແມ່ນພຸ້ນພີ່ນ້ອງ ລົກຫຍ້າຢູ່ນີ້ແຫຼະ ກັບແມ່ຍ່າຢູ່ນີ້ ປູ ກະຕິນ້ອງເພິ່ນກໍ ຄືມື້ວານນີ້ນ້ອງເພິ່ນກໍໄປເບິ່ງຖົ່ວດິນກັບແມ່ເຖົ້າຢູ່ບ້ານຮັງພຸ້ນລະພີ່ນ້ອງ. ແຕ່ວ່າມື້ນີ້ທາງອ້າຍເຂີຍກັບອ້າຍເພິ່ນມາເຮັດອັນນີ້ ເພິ່ນກໍເລີຍບໍ່ໄດ້ໄປ ກໍເລີຍຢູ່ບ້ານ ເພື່ອເພິ່ນວ່າເພິ່ນຢາກເຮັດກິນເຮັດຢາກໃຫ້ອ້າຍເຂີຍກັບອ້າຍ. ຕົ້ນບໍ່ທັນແໜ້ນ ຕີນ. ຄິດອີ່ຕົນຊ່າງຜູ້ເຮັດເຮືອນນ້ອງນ້ຳຝົນມື້ວານນີ້ ເປັນຫຍັງ? ບໍ່ແມ່ນຊ່າງດອກ ພີ່ນ້ອງເຂົາມາຊ່ອຍ ບໍ່ເປັນຄືເຮົານີ້ແຫຼະ ບາກໄມ້ກໍບໍ່ເປັນ ແທກກໍບໍ່ເປັນ ໂອ້ຍເນາະ. ຂະໜາດບ່າວຕູນບໍ່ເປັນ ຍັງຮູ້ສຶກວ່າ ຜູ້ນີ້ຄືບໍ່ເປັນວະ ແບບຄືເຮົາເຄີຍເຫັນຊ່າງຜູ້ເຮັດເປັນຫັ້ນນະ. ເພິ່ນກໍຍອມ ເພິ່ນກໍວ່າ ຕົວເອງກໍບໍ່ເປັນຄືກັນ ເພິ່ນມາແຕ່ເມືອງກະລຶມ ມາແຕ່ບ້ານອູງ ແຕ່ມາເອົາເມຍຢູ່ນີ້. ແລ້ວຈຳເປັນເດ້ ເຮືອນນ້ອງນ້ຳຝົນບໍ່ມີໃຜເຮັດເດ້ ເງິນຊິຈ້າງຊ່າງກໍບໍ່ມີ. ເພິ່ນແຫຼະໄປເຮັດຊ່ອຍ ໄປເຮັດຊ່ອຍແລ້ວກໍ ໃບຫຍ້າຄານີ້ຖະໜັດ ເພິ່ນເຮັດບໍ່ເປັນ ບາດນີ້ ບາກກໍຍັງແທກບໍ່ຖືກ ແຕ່ເພິ່ນກໍຍອມຮັບວ່າເພິ່ນເຮັດບໍ່ເປັນ ແຕ່ວ່າຈຳເປັນ ບໍ່ມີໃຜເຮັດ ກໍເລີຍເຮັດຊ່ອຍ. ບໍ່ມີໃຜເຮັດເນາະ. ແມ່ນ ບໍ່ມີໃຜເຮັດເຮືອນນ້ອງນ້ຳຝົນຫັ້ນ. ເປີດມາໄມ່ ຄືບໍ່ເອົາໃຫ້ມັນສະເໝີກັນເລີຍ? ເປີດ ເອົາຕົວນ້ຳມັນນີ້ອີກ ມັນຈະໝັກຢູ່ ໂອ້ຍ ຕອບແລ້ວຈະທັນ ຕອບແລ້ວ ໄດ້ຢູ່. ໄມ້ບາກ ເຮືອນໂມໂກນີ້ພີ່ນ້ອງບໍ່ເຮັດ ຫຼືວ່າຊ່າງມາເຮັດຊ່ອຍ? ຕົວໃດ? ຕົວ ນີ້ແຫຼະ ເຮືອນທີ່ຢູ່ໜ້າເຮືອນນັ້ນແຫຼະ ຍໍຫັ້ນບໍ່? ຈົນຮອດດຽວນີ້ນະ ຈົນຮອດປັດຈຸບັນນີ້ ຍ້ອນພີ່ນ້ອງ ພີ່ນ້ອງຢູ່ແຖວນັ້ນແຫຼະ ຍໍຂຶ້ນເດ້. ແຕ່ວ່າຕັດຫຼັງຄອຫຼັງຄາຊິ ຕົວຕັດຫຼັງຄາຫັ້ນ ທຳອິດກະຊ່າງຈ້າງເຮົານີ້ແຫຼະ 38 ລ້ານ ຊ່າງກະຊ່າງພີ່ນ້ອງໄດ໋ລະ ພີ່ນ້ອງນັ້ນແຫຼະ. ແຕ່ວ່າຈ້າງຢູ່ ເພິ່ນວ່າຈ້າງ ບັດນີ້ຈ້າງ 38 ລ້ານ ບໍ່ໄດ້ຈ່າຍ ຈ່າຍເບິດແລ້ວເງິນຫັ້ນ ເພິ່ນກະເຮັດແລ້ວມືເພິ່ນຊື່ໆນີ້ແຫຼະ. ເຮົາກໍບໍ່ໄດ້ຮູ້ເດ້ຕອນນັ້ນ ຕອນນັ້ນບ່າວໂກ້ກໍບໍ່ທັນໄດ້ຢູ່ຫັ້ນໃດ ຍັງຢູ່ທ່າແຕງຢູ່ ນຳປ້ານຳລຸງຢູ່ ຕອນເຂົາຕັດຫຼັງຄາຫັ້ນ ບໍ່ທັນຮູ້ຫຍັງດອກ ເພາະວ່າຍັງຢູ່ເຮືອນປ້າເຮືອນລຸງຢູ່ເດ້ ຕອນນັ້ນຫັ້ນ. ບັດນີ້ຫຼັງແຕ່ນັ້ນມາ ບັດນີ້ວິດຫັ້ນ ວິດເຂົາຕັດຫຼັງຄາ ກໍຈຶ່ງມາຢູ່ບ້ານ ມາຢູ່ນຳພໍ່ແມ່ມັນ. ຄັນວ່າເບິ່ງຊ່ວງນີ້ ເພິ່ນວ່າຫຼັງຄາຮົ່ວ ຫຼັງຄາຮົ່ວ. ຫຼັງຄາຮົ່ວ ນ້ຳມັນບໍ່ໄຫຼເດ້. ເພິ່ນໄດ້ມາແປງຢູ່ບໍ່ລະ? ພໍດີໃຫ້ເຂົາມາແປງ ມາແປງແລ້ວເພິ່ນວ່າຊິຂໍເງິນອີກ ເອີຍ ຂໍເງິນຄືນອີກ ແບບຊິເອົາເງິນເພີ່ມອີກນະ. ໂອ້ ກະເທີນແນວນັ້ນ ແມ່ເຂົາວ່າ ພີ່ນ້ອງກໍພີ່ນ້ອງຊະ ບໍ່ເອົາດອກ ຫາພີ່ນ້ອງອີກຕື່ມມາເຮັດ ມາ າຍໍ ມາຍໍມາແປງ ແບບວ່າຮື້ໃໝ່ໝົດແຫຼະ. ອີສັງວະ ຜົວຄືບໍ່ຮັບຜິດຊອບ. ຊ່າງກັນແຕ່ເລໃຈຫຍັງວ່າແຫຼະ ຄັນບໍ່ແມ່ນພີ່ນ້ອງນີ້ ເຮັດໃຫ້ໝູ່ແລ້ວມັນຫົວກໍບໍ່ຮັບຜິດຊອບອີກ ຍັງເຮັດໄດ້ເງິນນີ້. ເອີ. ເອົາ ບາດນີ້ປະມານນັ້ນ ເລື່ອງລາວຂອງບ້ານເບົາໂກ ຈຳເລີຍ ກໍປະມານນັ້ນພີ່ນ້ອງ. ແຕ່ວ່າປັດຈຸບັນນີ້ນີ້ແມ່ນຫຼັງຄາຮົ່ວ ແຕ່ວ່າດຽວນີ້ໜ້າຈະບໍ່ຮົ່ວແລ້ວນີ້ ເພາະແປງມື້ນັ້ນເດ້. ບ່າວເມກກັບບ່າວນົງມາຖ່າຍຄລິບມື້ນັ້ນແຫຼະ. ເອົາແລ້ວເນາະ. ເອີ ນັ້ນແລ້ວເບິດແຫຼະ ສາມຄົນນະ ສາມຄົນກັບພີ່ນ້ອງເບິດສາມ. ບັດນີ້ຫັ້ນແລ້ວໄດ້ເງິນແລ້ວກະ ພວກເຂົາກໍຜິດກັນອີກ ຊ່າງຕໍ່ຊ່າງຜິດກັນເອງ ຜິດກັນເອງ. ແລ້ວບັດນີ້ຫັ້ນ ຜູ້ໜຶ່ງຫັ້ນນ້ອຍກວ່າ ຜູ້ນ້ອຍກວ່າຫັ້ນເອົາເງິນເດ້ ແລ້ວກໍໄປແບ່ງກັນ ແບ່ງແລ້ວບັດນີ້ແຕ່ຜູ້ເຖົ້າ ຜູ້ເຖົ້າຜູ້ໜຶ່ງດຽວນີ້ເສຍແລ້ວ ຍັງເຫຼືອແຕ່ສອງຄົນບັດນີ້. ສາເຫດນັ້ນອີກ ເຂົາຈຶ່ງບໍ່ມາແປງ ແບບວ່າເງິນກໍໄດ້ນຳກັນຫັ້ນເດ້ ແລະອີກສອງຄົນຫັ້ນບໍ່ຖືກກັນບັດນີ້ ຜິດກັນ ຊວນກັນມາກໍບໍ່ມາ ເຫຼືອໃຈນຳຕົວນັ້ນກໍພໍແລ້ວ. ພໍດີເລີຍ ພໍດີເທິງເລີຍ ຕອກເທິງເລີຍກໍໄດ້. ເບິ່ງຂາມັນຄືສູງນີ້. ໂມເດີນບໍ່ ນ້ອງພາຕັດ ຂອງຂ້ອຍແມ່ນບໍ່? ແມ່ນໂມເດີນ. ບໍ່ໄດ້ອີກຫົວ ໂມເດີນ ມັນສັ້ນ ມັນເທີບ ເອີ ມັນເທີບໂພດ. ຄືກະເບື້ອງ ແມ່ນ ມັນເທີບຄືກະເບື້ອງ ໃສ່ຕອກ ແລ້ວກໍໃສ່ຕອກ ຕົວນັ້ນໃສ່ ໃສ່ແດ່ບໍ່ແດ່ ເຮົາກໍໃສ່ເລີຍຕອກ. ຂັບອີຊູຊູ ຂັບລົດເຕັ້ນ. ລຽບຮ້ອຍບາດນີ້ພີ່ນ້ອງເອີຍ ລຽບຮ້ອຍ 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 ລຽບຮ້ອຍແລ້ວ ລຽບຮ້ອຍ ລຽບຮ້ອຍແລ້ວເດີ. ໄມ້ຕົວນັ້ນ ໄປ ມາບາດນີ້ ໄປ ໄປທາງໜ້າ ເອົາເຫຼັກນີ້ເນາະ ໃສ່ເຫຼັກນີ້ເນາະ ຮຶບ ໃສ່ຕອກ ໃສ່ຕອກ ມັນໄດ້ຮອດໄມ້ນີ້ເດີ. ຢູ່ໃສ? ຢູ່ນີ້ແຫຼະ ປົງ ນີ້ ພໍດີເລີຍ ໃສ່ຄານ ຈຳເລີຍ ຫຍັບໃສ່ເສົາ ຈຳເລີຍ ມາ ອຶບ ບໍ່ໄດ້ຂຸດເລີຍ ຂຸດພໍດີເປະເລີຍບາດນີ້. ເອີ ເອົາ ກອບ ຈະໄດ້ໃຫ້ກູຕະບອກສອງ ເອີ ລະວັງລົ້ມເດີ. ຂອບຄຸນ ຂອບຄຸນຫຼາຍໆເດີ ບ່າວໂກ ທີ່ມາຊ່ອຍ ເນາະ ຍໍນີ້ ລະວັງມັນເບິ່ງນະ ມັນລົ້ມນະ. ເຮີ້ຍ ຍົດຈະໄດ້ເຮີ້ຍ ເລັກໆນ້ອຍ ຢ້ານແງກຢູ່ ຕຸບໄລ່ເຮີ້ຍ ຕຸບໄລ່ ຈັກໂມງຊິອັນໄປສວນ? ນ້ອຍນີ້ແຫຼະ. ອໍ ນີ້ຄື 8 9 ໂມງອັນນີ້. ຍອດ ວ່າຊິກັບກ່ອນ. ເຮົາຊິກັບແລ້ວບໍ່? ແມ່ນ ຊິເມືອສວນເລີຍ. ລົງໄປທ່າແຕງ. ໄປທ່າແຕງ ໄປຊື້ນ້ຳມັນ. ຊື້ນ້ຳມັນແລ້ວກໍເມືອສວນ. ແມ່ນ. ຊິຕັດໃຫ້ມັນແລ້ວເລີຍມື້ນີ້ນະ. ໄດ້ສ່ຳໃດກໍເອົາສ່ຳນັ້ນມື້ນີ້ ແຕ່ຊິ ກະ ແລ້ວຊິໄປຮັບໝູ່ແດ່ຜູ້ໜຶ່ງ ໃຫ້ມາຊ່ອຍ ມາຊ່ອຍຕັດຫຍ້າ. ຂອບໃຈຫຼາຍໆທີ່ມາຢ້ຽມຢາມມາຊ່ອຍ. ໂດຍ ແຕ່ກໍເດີນທາງປອດໄພ ຖ້າແລ້ວວຽກແລ້ວງານກ່ອນຈຶ່ງເດີນທາງໄປນຳກັນ. ໂດຍ ຈຶ່ງເດີນທາງນຳທີມງານ. ໂດຍ ຕົວເອງກໍບໍ່ທັນໄດ້ໄປນຳທີມງານ. ໂດຍ ຈັກໄປທາງໃດນະ. ເຮັດວຽກຕົວເອງແລ້ວກ່ອນຈຶ່ງໄປ. ຍັງຕັດຫຍ້າຢູ່. ບັດແລ້ວຕັດຫຍ້ານັ້ນແຫຼະ ຈຶ່ງຊິໄດ້ໄປນຳທີມງານ. ບາງທີກໍຊິໄດ້ປູກກາເຟອີກຕື່ມ. ລິດ ເດີນທາງປອດໄພເລີຍ. ໂດຍ ກັບແລ້ວ ເດີ ກັບກ່ອນ. ແລ້ວວຽກແລ້ວງານຈຶ່ງວ່າກັນ. ແລ້ວວຽກແລ້ວງານຈຶ່ງວ່າກັນໃໝ່ພີ່ນ້ອງ. ແມ່ນໆ ຈຶ່ງໄດ້ຮ່ວມທີມງານ. ແມ່ນໆ ໄປໆ ຊ່ວງນີ້ກະເອົາງ່າຍຄືເອົາງານຂອງຕົນເອງກ່ອນ. ແມ່ນເນາະ ງານຕົວເອງໃຫ້ແລ້ວກ່ອນ. ງານຕົວເອງໃຫ້ແລ້ວກ່ອນ ແລ້ວກະຈຶ່ງຄ່ອຍໄປ ກະຊິຫາເວລາຢູ່ດອກພີ່ນ້ອງ. ໄປນຳທີມງານ ໄປຊ່ວຍເຫຼືອເຂົາເຈົ້າແດ່ ແລ້ວກະຊ່ວຍເຫຼືອຕົນເອງນີ້ພີ່ນ້ອງ. ໄປກັນເດີ. ເດີ ເດີນທາງປອດໄພ ໄປ. ເອົາ ພີ່ນ້ອງເອີຍ ພໍດີບ່າວໂກເພິ່ນມາຢາມແຕ່ເຊົ້າພີ່ນ້ອງ. ພໍດີບ່າວຕູນກໍກຳລັງອັບເດດຖ່າຍຄລິບ ທາງອ້າຍກັບອ້າຍເຂີຍນີ້ແຫຼະ ຊ່າງ ກໍຄືເກົ່າພີ່ນ້ອງ ກໍບໍ່ຕ້ອງດຣາມາສຳລັບອ້າຍບ່າວຕູນ ແລ້ວກະອ້າຍເຂີຍບ່າວຕູນທີ່ເຮັດອັນນີ້ ຢ້ານວ່າບ່ອນໃດມັນບໍ່ຖືກບໍ່ຕ້ອງ ກໍບໍ່ຕ້ອງດຣາມາວ່າຈັ່ງຊັ້ນຈັ່ງຊີ້ ມີແຕ່ວ່າກໍຢາກໃຫ້ແນະນຳວ່າເຮັດແນວໃດໃຫ້ມັນຖືກມັນຕ້ອງພີ່ນ້ອງເນາະ ເພາະວ່າມັນບໍ່ແມ່ນຊ່າງພີ່ນ້ອງ ແຕ່ວ່າກໍຍອມຮັບວ່າເພິ່ນກໍເຄີຍເຮັດຄືກັນ ເຄີຍເຮັດ ແຕ່ວ່າເພິ່ນກໍເຮັດໃນແບບຂອງເພິ່ນ ໃນແບບທີ່ເພິ່ນຖະໜັດ. ເອົາ ສຸດທ້າຍທ້າຍສຸດນີ້ກໍຊິໄດ້ຈົບຄລິບແລ້ວເດີພີ່ນ້ອງເດີ. ກໍຈະໄດ້ກໍຂອບຄຸນຂອບຄຸນຜູ້ໃຫຍ່ໃຈບຸນ FC ທຸກທ່ານທີ່ຕາມຊົມຄລິບຂອງບ່າວຕູນຕັ້ງແຕ່ຕົ້ນຄລິບຈົນຈົບຄລິບ. ຈະໄດ້ກໍຂໍໃຫ້ພໍ່ແມ່ພີ່ນ້ອງຈົ່ງມີສຸຂະພາບແຂງແຮງເດີ ລ່ຳລວຍເບິດສູ່ຜູ້ສູ່ຄົນ. ໄປພີ່ນ້ອງ ເຈີກັນໃນຄລິບຕໍ່ໄປພີ່ນ້ອງເນາະ. ສຳລັບຄລິບນີ້ສະບາຍດີເດີພີ່ນ້ອງເດີ. ກະລໍລຸ້ນນຳກັນວ່າ ທາງສອງແອ່ງຊິໄດ້ຕັດບໍ່ນະເສົາຈັກໜ້ອຍ ຊິໄດ້ອັບເດດພໍ່ແມ່ພີ່ນ້ອງໄດ້ເບິ່ງນຳກັນໄປ.